ໃນທີ່ສຸດກະໜີບໍ່ລອດ, ເຖິງວ່າຈະໜີໄປເຖິງ 3 ເດືອນ, ເຈົ້າໜ້າທີ່ກໍຕາມຈັບມາລົງໂທດຈົນໄດ້. ໄອ້ບ່າວຂີ່ລົດຈັກດຶງສາຍຄໍຢູ່ໂພນປາເປົ້າເມື່ອ 3 ເດືອນກ່ອນ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖື, ໂດຍສະເພາະພີ່ນ້ອງຊາວລາວ. ໃນທີ່ສຸດເຈົ້າໜ້າທີ່ບ້ານເມືອງກໍເຮັດຈົນໄດ້. ໂຈນໄວລຸ້ນຂີ່ລົດຈັກປຸ້ນຈີ້ດຶງສາຍຄໍຄຳເປັນອາຈີນ, ຕາມທີ່ເຈົ້າໜ້າທີ່ຕຳຫຼວດໄປຈັບກຸມມາໄດ້ ບອກວ່າກ່ອນໜ້ານີ້ເພິ່ນໄດ້ໜີໄປຢູ່ປະເທດເພື່ອນບ້ານ ເປັນເວລາເກືອບ 3 ເດືອນ. ໃນທີ່ສຸດຂ້າມກັບມາ, ເຈົ້າໜ້າທີ່ເມືອງສີສັດຕະນາກ, ເມືອງໄຊທານີ ແລະ ກະເມືອງປາກງື່ມໄດ້ຊ່ວຍເຫຼືອກັນ, ປະສານງານກັນ, ໃນທີ່ສຸດກະຈັບໄດ້ ແລະ ຮູ້ແລ້ວວ່າເພິ່ນຢູ່ບ້ານໃດ. ແຕ່ສຳລັບຊື່ສຽງຮຽງນາມ ພວກເຮົາກໍຈະຮູ້ແລ້ວລະ, ເພິ່ນດຶງສາຍຄໍຄັ້ງລ່າສຸດກະຢູ່ທີ່ໂພນປາເປົ້າ ແລ້ວເຮັດໂທລະສັບມືຖືຕົກເຮ່ຍ. ຊື່ ແລະ ຮູບພາບໜ້າຕາຂອງໂຈນຄົນນີ້ ເຮົາກໍໄດ້ຮູ້ແລ້ວແຫຼະ ເມື່ອ 3 ເດືອນກ່ອນ ແຊກັນເຕັມໂຊຊຽວ. ຊື່ເພິ່ນຄືທ້າວຄຳມູນເນາະ, ມືດຶງສາຍຄໍ ເຄີຍນອນກິນເຂົ້າລີງມາແລ້ວ 5 ປີ, ແຕ່ບໍ່ຫຼາບບໍ່ຈື່ບໍ່ຈຳວ່າຊັ້ນເດ. ປຸ້ນເປັນອາຊີບວ່າຊັ້ນ. ລາວອາຍຸ 27 ປີ ຢູ່ບ້ານຊ່າງຄູ້ ເມືອງໄຊທານີ ນະຄອນຫຼວງວຽງຈັນ, ຖືກເຈົ້າໜ້າທີ່ ປກສ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ຈັບຕົວມາດຳເນີນຄະດີຊິງຊັບດຶງສາຍຄໍ. ຜ່ານມາຜູ້ກ່ຽວເຄີຍກໍ່ເຫດແລ້ວ 15 ຄັ້ງ ແລະ ເຄີຍຖືກຕັດສິນລົງໂທດຕັດອິດສະຫຼະພາບມາແລ້ວ 5 ປີ ໃນປີ 2019 ແຕ່ພົ້ນໂທດອອກມາເນາະ, ຍັງບໍ່ເຂັດຫຼາບ ກັບມາກໍ່ເຫດຊ້ຳອີກ. ເທື່ອນີ້ໜີບໍ່ລອດ, ພາຍຫຼັງຫຼົບໜີໄປລີ້ຊ່ອນຢູ່ປະເທດເພື່ອນບ້ານເນາະ ທ່ານຜູ້ຊົມ FC ແຟນຄລັບ. ມາໃນວັນທີ 11 ພະຈິກ 2025 ເຈົ້າໜ້າທີ່ໃຫ້ຮູ້ວ່າຜູ້ກ່ຽວ ກ່ຽວກັບຄະດີເນາະ ຊິງຊັບດັ່ງກ່າວນີ້ ໃນເບື້ອງຕົ້ນໃນວັນທີ 9 ສິງຫາ 2025 ເຈົ້າໜ້າທີ່ຕຳຫຼວດວິຊາສະເພາະ ປກສ ເມືອງສີສັດຕະນາກ ໄດ້ຮັບແຈ້ງຄວາມຈາກຜູ້ເສຍຫາຍຢູ່ບ້ານທົ່ງພານທອງ ເມືອງສີສັດຕະນາກ ວ່າໃນວັນທີ 9 ສິງຫາເນາະ ເວລາ 16 ໂມງ ຜູ້ກ່ຽວໄດ້ມາຊື້ເຄື່ອງຢູ່ແຄມທາງເຂດບ້ານໂພນປາເປົ້າ ເມືອງສີສັດຕະນາກ. ແມ່ນຄະດີດຽວຫັ້ນແຫຼະ ທີ່ວ່າໂຈນດຶງເອົາສາຍຄໍແລ້ວ ກໍມີຜູ້ຊາຍໄປຊ່ວຍດຶງ ກອດແອວໂຈນໄວ້ ດຶງກະຊາກລາກດຶງກັນ, ແຕ່ວ່າໂຈນຫຼຸດໄປໄດ້ ເຮັດໃຫ້ໂທລະສັບຕົກເຮ່ຍ ແລະ ໂຈນກໍຫາຍໜີໄປ. ກາຍເປັນກະແສສັງຄົມອອນລາຍ ກະຫຼາຍຄົນກະຕຳໜິຕິຕຽນວ່າ ເປັນຫຍັງຄືບໍ່ສາມາດຈັບໄດ້ຢ່າງໄວວາ ທັງໆທີ່ເຫດມັນເກີດຂຶ້ນ ມີກ້ອງວົງຈອນປິດຂະໜາດນີ້. ແຕ່ວ່າໃນທີ່ສຸດ ເຈົ້າໜ້າທີ່ບ້ານເມືອງຂອງພວກເຮົາ ກໍກູ້ສັດທາໃຫ້ກັບປະຊາຊົນລາວໄດ້ຢ່າງໄວ້ເນື້ອເຊື່ອໃຈອີກຄັ້ງໜຶ່ງເນາະ. ຜ່ານການສືບສວນສອບສວນ ທ້າວຄຳມູນໄດ້ຮັບສາລະພາບ ໄດ້ກໍ່ເຫດຊິງຊັບຢູ່ເຂດບ້ານໂພນປາເປົ້າແທ້. ພາຍຫຼັງກໍ່ເຫດແມ່ນເອົາໂຕຫຼົບໜີຂ້າມໄປຢູ່ປະເທດເພື່ອນບ້ານໃນໄລຍະໜຶ່ງ ກໍໄດ້ກັບມາບ້ານຄືນວ່າຊັ້ນ. ໃນໄລຍະຜ່ານມາໄດ້ເຄື່ອນໄຫວຊິງຊັບດຶງສາຍຄໍມາແລ້ວຈຳນວນ 15 ຄັ້ງ, ລວມຄຳໄດ້ຫຼາຍບາດ. ພາຍຫຼັງດຶງມາແລ້ວ ແມ່ນເອົາໃຫ້ທ້າວສິດທິພົງ ຫຼື ໄລອອນ ອາຍຸ 28 ປີ ຢູ່ບ້ານເມືອງນ້ອຍ ເມືອງໄຊເສດຖາ ເປັນຜູ້ເອົາຄຳໄປຂາຍ ເພື່ອປົກປິດການກະທຳຜິດ. ປັດຈຸບັນຄະດີດັ່ງກ່າວ ເຈົ້າໜ້າທີ່ຕຳຫຼວດຮີບຮ້ອນສືບສວນຂະຫຍາຍຜົນ ເພື່ອເກັບກູ້ເຄື່ອງຂອງກາງ ມາມອບຄືນໃຫ້ກັບເຈົ້າຂອງຊັບ ແລະ ຈະໄດ້ຮັບສະຫຼຸບສຳນວນຄະດີສົ່ງໃຫ້ໄອຍະການສັ່ງຟ້ອງຂຶ້ນສານຕັດສິນຕາມກົດໝາຍ. ທ່ານຜູ້ຊົມ FC ແຟນຄລັບ, ຂ້ອຍຕັ້ງຂໍ້ສັງເກດແນວນີ້, ບໍ່ເຫັນເຈົ້າໜ້າທີ່ຕຳຫຼວດເອີ່ຍເຖິງຜູ້ຮັບຊື້ຄຳ. ຕາມກົດໝາຍແລ້ວ ຜູ້ຮັບຊື້ຂອງໂຈນກໍຈະຖືກດຳເນີນຄະດີໄປນຳ, ແຕ່ອັນນີ້ມິດ ບໍ່ເຫັນເພິ່ນເວົ້າ ຫຼືວ່າເພິ່ນບໍ່ເວົ້າ ແຕ່ເພິ່ນກະທຳບໍ່ ຫຼືວ່າເພິ່ນບໍ່ຮູ້ຂໍ້ກົດໝາຍເທື່ອບໍ່ ອັນນີ້ຂ້ອຍກໍບໍ່ຮັບຊາບ ທ່ານຜູ້ຊົມ. ຕາມກົດໝາຍລາວເຮົາແລ້ວ ຂ້ອຍບໍ່ແມ່ນນັກກົດໝາຍ ແຕ່ຂ້ອຍກໍຮູ້ ໃຜຮັບຊື້ຂອງໂຈນ ຜູ້ນັ້ນກໍຕິດຄະດີໄປນຳ. ອາດຈະ ເພີກຖອນໃບດຳເນີນກິດຈະການບໍ່, ເພີກຖອນໃບທີ່ເປີດຂາຍຮ້ານຄຳບໍ່, ຄຳຫັ້ນບໍ່ສາມາດກອບກູ້ມາໄດ້ແລ້ວ. ອາດຈະບໍ່ເຫັນຂອງກາງແລ້ວ ເພາະຮ້ານຂາຍຄຳ ພວກເຈົ້າໃຜເຄີຍໄປຂາຍຄຳແດ່? ໄປຂາຍປຶບ ເຂົາຈະເອົາຄີມມາຕັດ ປ່ຽນຮູບ ປ່ຽນສະພາບເລີຍ ແບບວ່າໃຫ້ເຈົ້າຂອງເດີມຈຳບໍ່ໄດ້. ຄັນກໍລະນີວ່າຄຳລັກມາຫັ້ນນະ ມັນເປັນລັກສະນະແບບນີ້ ທ່ານຜູ້ຊົມ FC ແຟນຄລັບ. ແຕ່ວ່າເຖິງຢ່າງໃດກໍຕາມ ເຈົ້າໜ້າທີ່ກະຖືວ່າເຮັດດີພໍສົມຄວນ, ໜີໄປ 3 ເດືອນກໍຍັງໄປຕາມຈັບມາໄດ້. ໝໍນີ້ຊື່ຄຳມູນ ຢູ່ບ້ານຊ່າງຄູ້. ຄູ່ຮ່ວມຊະຕາກຳຢູ່ບ້ານເມືອງນ້ອຍ, ຢູ່ຄົນລະທີບ ຢູ່ຄົນລະແດນ. ສອງຄົນນີ້ຕິດຄຸກແນ່ນອນ, ແຕ່ຄົນຕໍ່ໄປຄືເຈົ້າຂອງຮ້ານຄຳ. ລາວກໍ່ເຫດ 15 ຄັ້ງ ໄດ້ຄຳໄປ ໂອ້ ຂ້ອຍວ່າບໍ່ຕ່ຳກວ່າ 20 ບາດ. ແລ້ວຮ້ານໃດທີ່ຮັບຊື້ຂອງລາວຕະຫຼອດ? ຄັນຮັບຊື້ຕະຫຼອດທຸກຄັ້ງທີ່ລາວລັກເອົາໄປຂາຍໃຫ້ ຄວນຈະປິດກິດຈະການຮ້ານຄຳໂຕນັ້ນເລີຍ. ຄວນຈະປິດ, ເພີກຖອນ, ຫ້າມເປີດຮ້ານຄຳຕື່ມ. ມັນຄວນຈະເປັນແບບນີ້. ເຮົາກໍຕ້ອງຕິດຕາມຕອນຕໍ່ໄປເນາະ. ຂ້ອຍຄິດວ່າມັນບໍ່ຍາກ. ຈັບໄດ້ຜູ້ດຶງສາຍຄໍ, ຈັບໄດ້ຜູ້ເອົາໄປຂາຍ, ຕ້ອງຮູ້ແນ່ນອນວ່າຜູ້ໃດຮັບຊື້ຄຳ. ມັນບໍ່ຍາກເລີຍ. ແຕ່ວ່າຊິໄດ້ຄຳຄືນມາບໍ່? ອັນນັ້ນຄືຂ້ອຍຄິດວ່າມັນຕ້ອງໄດ້, ຕ້ອງໄດ້ຄືນມາ. ເພາະຫຍັງ? ເພາະໄປຮູ້ຮ້ານຄຳແລ້ວ, ໝໍໄປຂາຍມາຢັ້ງຢືນແລ້ວຄ່ອຍຂາຍໃຫ້ເຈົ້າ, ມີຫຼັກຖານ. ແລ້ວກໍສາມາດເຄ້ນເອົາກັບເຈົ້າຂອງຮ້ານຄຳໄດ້. ແຕ່ວ່າຊິໄດ້ໜ້ອຍໄດ້ຫຼາຍຫັ້ນ ມັນຂຶ້ນກັບ ຍົກຕົວຢ່າງວ່າຄຳຂອງເຈົ້າ 2 ບາດ, ເຈົ້າອາດຈະບໍ່ໄດ້ 2 ບາດເນາະ. ແຕ່ອັນນີ້ກໍບໍ່ແນ່ເດີ, ອັນນີ້ເຮົາກໍບໍ່ຮູ້. ເອົ້າ ສະຫຼຸບລວມແລ້ວກໍຂ່າວດີໃນຮອບ 3 ເດືອນ, ຄະດີປຸ້ນຊິງຊັບ, ຄະດີລັກຊັບ, ຄະດີງັດແງະ ເກີດຂຶ້ນປານໜໍ່ເຫັດໃນຊ່ວງເດືອນ 8 ເດືອນ 9. ແຕ່ວ່າຫຼາຍຄະດີ ຈັບບໍ່ໄດ້, ນຳບໍ່ໄດ້, ເຂົາກໍລອຍນວນໄປຂາຍເອົາເງິນໄປກິນ. ຄັນຖ້າຢູ່ປະເທດໄທນະ ບໍ່ມີຮ້ານໃດທີ່ຈະຊື້ຄຳແບບນີ້, ຄຳບໍ່ມີທີ່ໄປທີ່ມາ. ແຕ່ວ່າຜູ້ປະກອບການຮ້ານຄຳບ້ານເຮົາ ໜ້າມືດ, ໃຈມົວ, ໃຈບອດ, ໃຈດຳ. ຂ້ອຍບໍ່ສົນໃຈວ່າຊິເປັນຄຳໃຜ, ເອົາມາໃຫ້ຂ້ອຍປຶບ, ຂ້ອຍກໍຕັດປຶບ ແລ້ວຂ້ອຍເອົາໄປຫຼອມເລີຍ, ຈົບ. ຈັບບໍ່ໄດ້, ບາຍບໍ່ທັນ, ມັນເປັນລັກສະນະແບບນີ້, ມັນຈຶ່ງເຮັດໃຫ້ມັນມີໂຈນລັກ ແລ້ວກໍເອົາໄປຂາຍໄດ້ງ່າຍ, ມັນຈຶ່ງໄປລັກ. ຄັນກໍລະນີລັກແລ້ວບໍ່ມີຄົນຊື້ຄືປະເທດໄທ, ໂຈນກໍບໍ່ລັກດອກ, ແມ່ນບໍ່ລະ? ເອົ້າ ຂ່າວດີກ່ອນນອນ, ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປເນາະ. ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ໃຫ້ສົ່ງຂ່າວມາໃຕ້ຄອມເມັນ. ຄລິບນີ້ເປັນຂ່າວດີທີ່ສຸດໃນຮອບ 3-4 ເດືອນເນາະ. ກໍຫວັງວ່າທຸກຄົນຈະເພິ່ງພໍໃຈຕໍ່ການກະທຳງານຂອງເຈົ້າໜ້າທີ່ຄັ້ງນີ້, ຖືວ່າຍ້ອງຍໍຊົມເຊີຍ. ເຮັດດີຕ້ອງຊົມເຊີຍ, ເຮັດບໍ່ດີເຮົາກໍຕ້ອງຕຳໜິວິພາກວິຈານ, ເພາະເຂົາເຈົ້າກິນພາສີຂອງພວກເຮົາ. ສຳລັບຄລິບນີ້ ສະບາຍດີ.